Good morning ທຸກຄົນ, ສະບາຍດີຕອນເຊົ້າຈາກຝຣັ່ງເສດເນາະ, ເມືອງປາຣີສ. ຕອນນີ້ເວລາ 9 ໂມງ 33 ທຸກຄົນ. ກຳລັງກຽມເຄື່ອງຈະເຊັກເອົາເນາະ, ຄົນອື່ນເຊັກເອົາເບິດລະ. ເມື່ອຄືນນີ້ເຕັມເລີຍຫ້ອງ. ເບິ່ງບັນຍາກາດ, ມື້ນີ້ຝົນຕົກທຸກຄົນເອີຍ, ຈັກຊິໄປຈັ່ງໃດ. ກໍພັກຢູ່ນີ້ຄືນໜຶ່ງ ເພາະວ່າຄືນມື້ນີ້ມັນເຕັມ, ເຮົາກໍເລີຍໄດ້ໄປຈອງອີກໂຕໃໝ່ ໄປໝ່ອງພັກໃໝ່ເນາະ. ຕອນນີ້ເກັບເຄື່ອງຮຽບຮ້ອຍທຸກຄົນ, ເຫຼືອແຕ່ສາກແບັດ power bank ສາກອຸປະກອນເນາະ ແລ້ວຈຶ່ງໄປ. ເບິ່ງສວນເຂົາເຈົ້າແມ່ ຄັກເດ້ ເຫັນບໍ່? ສວນຜັກແດ່ນີ້. ມັນເປັນພື້ນທີ່ໂລ່ງຢູ່. ອາກາດກໍເຢັນທຸກຄົນ. ຄົນເຊັກເອົາອອກ. ຊິເລົ່າເລື່ອງມື້ວານໃຫ້ຟັງ. ກົບຍັງແຫບຄໍຢູ່ເນາະທຸກຄົນ, ຊິໄອ. ກົບຫັ້ນມາກ່ອນທຸກຄົນ. ເຮົານອນເບີ 5 ນອນຢູ່ເທິງ. ລັອກເກີ ລັອກເກີກົບແມ່ນໂຕນີ້. ມັນເພເນາະທຸກຄົນ. ແລ້ວບັງເອີນເຮົາມາກ່ອນໝູ່ເດ້. ໝ່ອງນີ້ມີຄົນນອນແຫຼະ, ໝ່ອງນີ້ມັນວ່າງ, ເຮົາກໍເອົາເຄື່ອງມາໄວ້ນີ້ ແລ້ວກໍໃສ່ລັອກ. ບາດນີ້ເຈົ້າຂອງນີ້ມາ ຕອນກົບກັບມາຕອນກາງຄືນ ເຕັມໝົດເດ້ ເຂົາເຈົ້າໃສ່ລັອກນີ້ ເຕັມໝົດ. ໂຕນັ້ນກໍເຕັມ ໂຕນີ້ກໍເຕັມ. ກົບພັດປະສົບການໜ້ອຍເນາະທຸກຄົນ ລືມ. ລືມໄປຣີເຊັບຊັນ ບອກພະນັກງານຂໍປ່ຽນມາເບີນີ້. ໄອ້ເຮົາກະເອົາເຄື່ອງໄວ້ເດ້ ສະບູອອກ ສະບູອາບ ອີ່ຫຍັງກະຢູ່ໃນ. ໂອ້ຍ ຊິໄອແຮງທຸກຄົນ. ສະບູອາບມັນຢູ່ໃນ ກໍເລີຍບໍ່ໄດ້ອາບນ້ຳ ມີແຕ່ລ້າງໜ້າ ມື້ເຊົ້ານີ້ແຫຼະ ຈົນເຂົາເຈົ້າເຊັກເອົາ ຖ້າລຸ້ນວ່າມັນຊິເຊັກເອົາບໍ່ ຫຼືມັນຊິຢູ່ຄືນໜຶ່ງ. ດີແຕ່ເຂົາເຈົ້າເຊັກເອົາອອກກ່ອນ ເຂົາເຈົ້າໄປແຕ່ 7 ໂມງ. ເຮົາກໍເລີຍໄປເອົາເຄື່ອງມາອາບນ້ຳ ຊັ້ນລະບໍ່ໄດ້ອາບ. ຕອນນີ້ກໍກຽມເຊັກເອົາທຸກຄົນ. ວິດີໂອຊ້າເດີທຸກຄົນ ຊ້າແຮງ. ເມື່ອຄືນໄປຖາມອັນຣີເຊັບຊັນເນາະ ມັນວ່າ Wi-Fi ບໍ່ໄດ້ ມັນວ່າ. ແຕ່ເຮົາເຂົ້າມາມື້ນີ້ ມັນຕໍ່ໄດ້ຢູ່ ແຕ່ວ່າມັນດົນທຸກຄົນ ໃຊ້ເວລາດົນ ອັບເບິດຄືນ. ວິດີໂອກົບກໍຈະຊ້າໜ້ອຍໜຶ່ງເນາະທຸກຄົນ. ຕອນນີ້ກະຫິວເຂົ້າໄດ໋ນີ້. ດີແຕ່ວ່າເອົາພວກນີ້ມາ ຊ່ວຍຫຼາຍເດ້. ຂະໜົມເຫັນບໍ່ 2 ດອນ 2 ຢູໂຣ ບັກແພງໆ. ເອົາຈັ່ງຊີ້ມາກິນທຸນທ້ອງໄປກ່ອນ. ມາເບິ່ງກັນວ່າມື້ນີ້ເຮົາຊິໝົດເທົ່າໃດ ມື້ໜຶ່ງເນາະ. ກິນມັນກ່ອນ ຕຳຊາຖ້າ ຈາກແບັດເນາະ ກ່ອນອອກໄປ. ຄັນໂທລະສັບບໍ່ເຕັມລະ ເຮົາເບິ່ງແມັບເບິ່ງຫຍັງມັນຍາກເລີຍ. ສາກ power bank ໄປນຳ ແລ້ວຢ້ານເຂົາດຶງນະ. ນ້ຳດື່ມກໍຊິໝົດເນາະ ດຽວໄປຊື້ນ້ຳດື່ມຈັກຈຸກໃຫຍ່ຈຸກໜຶ່ງ. ມື້ວານນີ້ເຮົາກິນເຝີໄດ້ເດ້ ມື້ນີ້ເຮົາໜ້າຈະບໍ່ກິນຫຍັງ. ຄັນກິນກໍກິນສະຕຣີດຟູດ ຫຼືວ່າໄປຊອກກັນມິນິມາດທີ່ມັນຖືກໆເນາະ. ດຽວກົບຊິທ່ຽວປະຢັດໃຫ້ທຸກຄົນເບິ່ງ ມັນທ່ຽວໄດ້ ວ່າເຮົາໝົດກັບຄ່າພັກເນາະ. ມື້ນີ້ຄ່າພັກ ດຽວກົບພາໄປໝ່ອງໃໝ່ ດຽວຊິຣີວິວໃຫ້ທຸກຄົນເບິ່ງ ໂຮສເທວ. ແຊບເນາະ ທາງບ້ານນີ້ແຊບເບິດ. ໃຫ້ກິນເຂົ້າປຽກ ແຕ່ຢູ່ນີ້ບໍ່ມີເຮືອນຄົວ. ບ່ອນໃໝ່ຫັ້ນມີຄິດເຊິນ ໂອເຄຢູ່ທຸກຄົນ. ຈັກຊິໄປຈັ່ງໃດນີ້. ຈາກໝ່ອງນີ້ໄປໂຮສເທວໃໝ່ ຕ້ອງຍ່າງໄປ ຍ່າງໄປກໍໄດ້ປະມານ 40 ນາທີ. ແຕ່ວ່າປະເດັນຫັ້ນຍ່າງໄປໄດ້ຢູ່ ແຕ່ວ່າຝົນຕົກທຸກຄົນ ກໍເລີຍຄິດຍາກເລີຍ ເຮັດຈັ່ງໃດ. ກະເປົາກັບນີ້ ຢ້ານປຽກ. ກົບກໍຊິໃສ່ເສື້ອກັນຝົນເນາະ ລືມເອົາຄັນຮົ່ມມາ. ໂອ້ ຕາຍ ເສື້ອກັນຝົນ ມັນກໍກັນລົມກັນໜາວແດ່. ມາ ເອົາໃຈຊ່ວຍນຳກັນທຸກຄົນ ມື້ທີສອງຢູ່ຝຣັ່ງເສດ ຊິເກີດເຫດການຫຍັງຂຶ້ນ ຖ້າຕິດຕາມໄປນຳກັນ. ທຸກຄົນ ເວລາເຊັກເອົານີ້ ຜ້າປູອີ່ຫຍັງກໍຕ້ອງເອົາລົງໄປສົ່ງເຂົາເຈົ້າເນາະ. ບ່ອນນອນກໍຍັງປູອີກ. ໄປ ໄດ້ຫອບເຄື່ອງເດ້ນີ້. ຄົນ ເອົາມາວາງໄວ້ນີ້ເນາະ. ອີ່ຫຍັງ Pillow on the bed ເດ້. ຜ້າຫົ່ມກັບໝອນປະໄວ້ໝ່ອງເກົ່າ ເອົາແຕ່ພວກຜ້າ. ບໍ່ໄດ້ປູຊ້ຳນະ ໝອນ ນອນບໍ່ມີອັນນັ້ນເລີຍ. ຜ້າຫົ່ມກໍບໍ່ໄດ້ປູ. ອ່ະ ເຮົານັ່ງຖ້າກ່ອນເນາະ. ເດ ເຊັກເອົາ drop the key ເອົາຄີກາດໄວ້ຫັ້ນເນາະ. ໄວ້ນີ້. ເຊັກເອົາ ນັ່ງນີ້ ນັ່ງຢູ່ນີ້ຖ້າກ່ອນ. ຝົນຕົກທຸກຄົນ ດີແຕ່ວ່າມັນຕົກບໍ່ແຮງເນາະ. ຕອນນີ້ກຳລັງຍ່າງໄປສະຖານີລົດໄຟທຸກຄົນ ເມໂທຣ ຈະນັ່ງລົດໄປ. ໂອ້ຍ ໜາວນະ ສະພາບປະມານນີ້. ໂອ້ຍ ໜາວເດ້ລົດໄຟ. ແຕ່ວ່າຂອງກົບນີ້ ເອົາກາຍເລີຍໂຕນີ້. ໃສລະ ລົງເມໂທຣ. ອ້າວ ເຊຍ ນີ້ຕົວະ. ເອົາແລ້ວ ຝັ່ງນີ້ຕິບໍ? ໜາວ ໜາວທຸກຄົນ. ບັນຍາກາດກໍປະມານນີ້ເນາະ. ໜ້າຈະຢູ່ຂ້າງໜ້າເມໂທຣ. ໂອ້ຍ ອັນນີ້ມັນບອກຍ່າງໄປເລີຍເດ້ນີ້. ຄັນຍ່າງໄປ 50 ນາທີທຸກຄົນ. ໄປ ຍ່າງກໍຍ່າງໄປຊະ. ຄັນເມໂທຣກໍໄປ 2 ຢູໂຣ. ໂອ້ຍ ຊີວິດເນາະ. ເຮົາຢູ່ບ້ານເຮົາ ເຮົາກໍບໍ່ໄດ້ເຮັດຈັ່ງຊີ້ຈັກເທື່ອເດ້. ໄດ້ມາກໍໄດ້ໃຊ້ຊີວິດຈັ່ງຊີ້ກໍດີ. ອັນນີ້ບັສຕົວນີ້. ເອົາ ຊິວໆ ຖືວ່າຊ້ອມຍ່າງປ່າ ແຕ່ວ່າຍ່າງໃນເມືອງກ່ອນ. ໂອ້ຍ ດີແຕ່ວ່າຝົນມັນບໍ່ຕົກແຮງນະ ມັນຍິບໆ. ດູຊີວິດເນາະທຸກຄົນເນາະ. ຮອດແລ້ວທຸກຄົນ. ໂອ້ ເມື່ອກີ້ນີ້ນັ່ງຕົກຕັ່ງອີກ ຢາກຫົວ. ວາງກະເປົາໄປແລ້ວ ຕັ່ງມັນນັ້ນ ມັນເດ້ງຂຶ້ນເນາະ. ຄ້າຍໆວ່າເຮົາຕ້ອງເອົາມືຈັບຕັ່ງພັບລົງກ່ອນຈຶ່ງນັ່ງ. ກົບຫັ້ນຈັບພັບລົງ ບາດນີ້ແລ້ວມັນເດ້ງຂຶ້ນເອງ ແລ້ວເຮົານັ່ງຫງາຍເງີບ. ໂອ້ຍ ໄປ ຮອດແລ້ວ ຍ່າງອີກບໍ່ໄກກໍຮອດແລ້ວ. ສະບາຍເດ້ ບໍ່ໄດ້ຍາກທຸກຄົນ ມາ. ຈ້ຳອອກບາດນີ້. ອອກເລີຍເນາະ. ງ່າຍເວີຍ. ອອກນີ້ ແລ້ວກໍຍ່າງໄປຕໍ່ອີກ. ເອົາ ກຽມດີໆກ່ອນ ຝົນຕົກເນາະ. ໂອ້ ລືມພັດລົມມາໄດ້ຈັ່ງໃດວະ? ເບິ່ງແມັບກ່ອນ. ຝົນຕົກແຮງ. ຍ່າງໄປ 2 ນາທີທຸກຄົນ. ລ້ຽວຂວາ. ວ້າ ຝົນ. ຕ້ອງຂ້າມໄປຝັ່ງພຸ້ນ. ວ້າ ຝົນຕົກແຮງຂະໜາດ. ເຊຍ ຕັ້ງຫຼັກກ່ອນ. ໂອ້ ສູ້ຊີວິດເລີຍ. ໄປໆ ຈັກແມ່ນຫຍັງເນາະ ລາວເວົ້າອີ່ຫຍັງແມ່ປ້ານີ້. ຫິວເຂົ້າເດ້ນີ້ ຍັງບໍ່ໄດ້ກິນເຂົ້າເນາະ. ເຮົາກະວ່າໄປໂຮສເທວກ່ອນ ແລ້ວຈຶ່ງຊິໄປກິນຕົ້ມໝີ່ຢູ່ພຸ້ນ. ເບິ່ງອາຫານເຂົາເຈົ້າທຸກຄົນ ປະເທດໜຶ່ງ. ອຸ້ຍ ມື້ອື່ນນີ້ຝົນບໍ່ຕົກເດ້ ແຕ່ວ່າບໍ່ໄດ້ຢູ່ເນາະ. ຫິວເຂົ້າ ດີແຕ່ວ່າກິນຂະໜົມຮອງທ້ອງໄປແດ່ລະເນາະ ກິນສາມອັນ. ໄປ ຝົນຕົກ ໄກ່ ເບິ່ງຊີ້ນ. ໂອ້ ຝົນຕົກແຮງ ມື້ນີ້ຈັກຊິໄດ້ໄປເລາະໃສຫຼືບໍ່ເນາະ. ໂອ້ ອັນນີ້ມີຂະໜົມເດ້ ຢູ່ໃກ້ໆ ດຽວມາເນາະ. ຟີລກິ່ນຫອມຄືອາຫານອິນເດຍເລີຍເວີຍ. ຂ້າງໜ້າເນາະ ໂຮສເທວ ຢູ່ໃກ້ໆນີ້ລະ. ເບິ່ງແມັບອີກກ່ອນທຸກຄົນ. ໂອ້ ບ້ານເຮົາດີສຸດແລ້ວເນາະ ມີໝ່ອງຫຼົບຟອກຫຼົບຝົນ. ອັນນີ້ຊິຫຼົບຝົນກໍຍາກ ເບິ່ງແມ ໝ່ອງຫຼົບ. ໂອ້ຍ ສູ້ຊີວິດແຮງເດີມື້ນີ້. The People ອໍ ຍ່າງໄປ ມັນຢູ່ຕົງມຸມຂ້າມທາງໄປຝັ່ງພຸ້ນ. ໄດ້ລະ ໂອ້ຍ ໄປທຸກຄົນ. ຮູ້ລະ ມັນມີເຄື່ອງອັນນີ້ ດຽວມາຊື້ນ້ຳດື່ມເນາະ ຢູ່ນີ້. ນີ້ເນາະ ຢູໂຣບ ຝຣັ່ງເສດ. ຖືວ່າເປັນມື້ bad day ສຳລັບເຮົາເນາະ ສຳລັບກົບ ໂຊກບໍ່ດີ ມື້ນີ້ຝົນຕົກ 90% ພຸ້ນນະ. ນີ້ບໍ່ Hostel Bar The People. ຮອດແລ້ວທຸກຄົນ ແຕ່ວ່າຍັງເຊັກອິນບໍ່ໄດ້ເນາະ ຖ້າ 2 ໂມງແຫຼະ. ໂຮສເທວຢູ່ນີ້ເປັນຟີລທັງບາທັງລຸມ ແລ້ວກະເປັນໝ່ອງພັກເປັນເຊິ່ງ. ເອົາ ນັ່ງຖ້າເຮົາກັນ. ປ້າ ທຸກຄົນ ຖ້າບໍ່ຢຸດດົນເນາະ ເຊັກອິນໄດ້ 3 ໂມງ ແຕ່ວ່າເຮົາຂໍເຂົາເຈົ້າ ຕອນນີ້ 1 ໂມງເຄິ່ງ. ໄປ ພັກຢູ່ຊັ້ນໜຶ່ງ ໂດມແປດຄົນເນາະ ແຕ່ ຕ່ວ່າເຂົາເຈົ້າເກັບຄ່າອັນນັ້ນເບິດເລີຍ 105. 102 103 104 105 ເຂົາເຈົ້າເກັບຄ່ານັ້ນທຸກຄົນ ຄ່າແທັກ 3 ດອນເນາະ ແພງຢູ່ໃດ໋. ອັນນີ້ຄືນເທົ່າໃດ? ດຽວກົບຊິຄືນໃຫ້ເບິ່ງ. ອາດຈະມີຄົນຢູ່. LH ນີ້ເນາະ 105 L1 ບໍ່ມີ L. ຕະຫຼົກທຸກຄົນ ມັນບໍ່ແມ່ນ L ເດ້ ມັນເປັນ H H H ຊອກ L ບໍ່ມີ. ໂອ້ຍ ຕາຍ ໄວ້ລັອກເກີ ຈະມີລັອກເກີເນາະ ບາງທີອາບນ້ຳກ່ອນບາດນີ້. ພຸ້ນນະ ລັອກເກີບັກໃຫຍ່ ຢູ່ນີ້ດີເນາະ ມີປັກອັນນີ້ໃຫ້. ຄືນນີ້ແພງກ່ອນຄືນມື້ວານເດ້ທຸກຄົນ ປະມານ 50 ດອນ ແລ້ວກໍບວກຄ່າແທັກໄປອີກ 3 ດອນ 55 ດອນ. ກົບກໍເວົ້າແຮງບໍ່ໄດ້ເນາະ ໜ້າຈະມີຄົນນອນຢູ່. ໄປ ຂໍອາບນ້ຳກ່ອນ. ອັນນີ້ເຂົາຈະປູບ່ອນນອນຫຍັງໃຫ້ເລີຍ ໄຄດີ ໂອເຄເລີຍເດ້ນີ້ ເບິ່ງວິວ. ລັອກຫ້ອງແລ້ວທຸກຄົນ ເຈີໝູ່ໃໝ່ເນາະ ຄົນຕຸລະກີ. ບໍ່ໄດ້ເຫງົາເດ້ bathroom ຜູ້ຍິງ ຜູ້ຊາຍ. ອາບນ້ຳກ່ອນ. ນີ້ເນາະ ຫ້ອງກໍປະມານນີ້ທຸກຄົນ ເຫັນບໍ່? ບໍ່ມີສະບອກສະບູເດ້ ຕ່າງຈາກຢູ່ໄຕ້ຫວັນ ຫຼືວ່າຢູ່ລາວ ຢູ່ໄທ ຢູ່ບາງປະເທດຫັ້ນມີເນາະ ສະບອກສະບູ. ອັນນີ້ບໍ່ມີ ແມ່ນບໍ່? ບໍ່ມີ. ອັນນັ້ນຫ້ອງຖ່າຍ ຈະມີຈັກຫ້ອງເນາະ? ເອົາ ຢຸດກ່ອນເດີ ໄປກິນເຂົ້າ. ມີຫ້ອງດຽວທຸກຄົນ ເພຍ. ຢູ່ໄຕ້ຫວັນຍັງວ່າມີສອງຫ້ອງເນາະ. ຫ້ອງນ້ຳ ອາບນ້ຳກ່ອນທຸກຄົນ ໜຽວໂຕ ມັນປຽກມາແນ່ເນາະ. ລັອກເກີ ແລ້ວກະກະແຈ ກັບອັນນີ້ກະຕ້ອງເອົາມາເດີທຸກຄົນ. ຜູ້ໃດຢາກທ່ຽວແບບກົບເນາະ ແບບນອນໂຮສເທວກະຕ້ອງລະວັງໂຕ. ກະເປົາເງິນຕ້ອງຕິດໂຕທຸກເທື່ອ. ນຸ່ງເຄື່ອງເກົ່າກ່ອນໂລດ ມາທ່ຽວຈັ່ງຊີ້ ນຸ່ງເຄື່ອງເກົ່າກ່ອນໂລດ ບໍ່ເປັນຫຍັງ. ອັນນີ້ແມ່ນອຸປະກອນສະບູກົບ ດຽວຊິແກະໃຫ້ເບິ່ງ. ຈັ່ງຊີ້ເນາະ ກະຮີດເອົາ ນີ້ ສະບູອາບ ຢາສະຜົມ ລວມທຸກຢ່າງເລີຍ three in one ໂຟມລ້າງໜ້າກະແມ່ນຢູ່ນີ້ ແລ້ວກະໄມ້ຖູແຂ້ວ ຈຶ່ງໄປຖູຢູ່ນອກເນາະ. ຜ້າເຊັດໂຕກະຢູ່ນີ້ ນີ້ເນາະທຸກຄົນ ແບັກແພັກເກີສ່ວນຫຼາຍກະເຮັດຈັ່ງຊີ້ເດ້ ຜ້າເຊັດໂຕ. ແຕ່ວ່າມື້ໜຶ່ງຕ້ອງອາບເທື່ອໜຶ່ງ ເພາະວ່າຕື່ນເຊົ້າມາ ຄັນເຮົາຊິອາບແລ້ວ ຜ້າມັນຊິບໍ່ແຫ້ງ. ຄັນເຮົາເກັບໃສ່ເລີຍ ແລ້ວເຮົາແບັກແພັກ ຊິມູຟຫັ້ນນະ ຊິຍ້າຍເມືອງອີ່ຫຍັງຫັ້ນນະ ແລ້ວມັນຈະມີກິ່ນເດ້. ເຮົາກະເລີຍຕ້ອງອາບແຕ່ຕອນສວຍ ຕອນແລງຈັ່ງຊີ້. ປະມານນີ້ທຸກຄົນ. ເອົາ ອາບນ້ຳກ່ອນເນາະ. ກັບຄີກາດຫ້າມລືມເດັດຂາດ ຫ້າມລືມໄວ້ໃນຫ້ອງເນາະ. ລືມໄວ້ໃນຫ້ອງແລ້ວຊິເຂົ້າໄປຫ້ອງບໍ່ໄດ້. ຕ້ອງມີສະຕິນະທຸກຄົນ ເຮັດຫຍັງກະ. ນີ້ຜ້າເຊັດໂຕ ຍັງບໍ່ໄດ້ກິນເຂົ້ານະ ຫິວເຂົ້າ ດຽວຊິໄປຕົ້ມໝີ່ກິນ. ອາບນ້ຳກ່ອນເນາະທຸກຄົນ. ສີກະດອງກະແດງທຸກຄົນ. ມີຂໍ້ດີຄືຕົວນີ້ມີອັນຕໍ່ຜົມອີກຄັກ. ຮຽບຮ້ອຍ ປ່ຽນເຄື່ອງແລ້ວທຸກຄົນ. ເກີບນີ້ກົບອອກມາສອງຄູ່ເນາະ. ຕົວນີ້ເກີບແລ່ນ ມັນນຸ້ມຕີນ. ຢ່າໃສ່ເກີບນີ້ຍ່າງເລາະເມືອງເອົາ ມັນຈະບໍ່ປວດຕີນ. ເກີບກະກຽມກະເປົາເດີ້ ເອົາເຂົ້າປຽກອອກ ເພາະວ່າມັນມີຄິດເຊິນ. ເຮົາຊິໄປຕົ້ມໝອກຕົ້ມໝີ່ໄດ້ກິນລະ ຫິວລະ. ໃສ່ກະເປົານີ້ ກະເປົານີ້ກົບຈະເອົາໄປນຳເນາະ. ມີນ້ຳດື່ມອີ່ຫຍັງ ເຮົາຈະກຽມໃສ່ນີ້ໄປກັບຫິ້ວນີ້. ອັນນີ້ອັນໜຶ່ງຂາດບໍ່ໄດ້ ຕ້ອງມີສອງອັນໄປ. ຕົວນີ້ເຮົາກໍໄວ້ນີ້. ອັນນີ້ແມ່ນອັນກັນຝົນເດ້ ເປັນມັນຈຶ່ງງ່າຍເນາະ. ມື້ອື່ນເຮົາກໍມີແຕ່ກຽມໂຕມູບເລີຍ ຈຶ່ງບໍ່ເສຍເວລາ. ແຍງຂ້າງ ລັອກ ໂອເຄ ລັອກແລ້ວທຸກຄົນ. ກະແຈຕ້ອງຮັກສາດີໆນະ. ກົບຈະມີຫຼາຍຖົງ ແຕ່ຕ້ອງຈື່ໄວ້ ເຮັດຫຍັງບໍ່ຕ້ອງຟ້າວນະທຸກຄົນ. ຟ້າວແລ້ວມັນມັກລືມ ກັບຄີກາດສຳຄັນ. ເບິ່ງ ອັນນີ້ຄົນເຄີຍທ່ຽວນະ ຕ້ອງລະວັງກ່ອນດີໆ ມີປະສົບການ. ໝໍນ້ອຍໆ ມັນບໍ່ມີປະສົບການ ມັນເອົາເຄື່ອງມັນໄວ້ນີ້ແຫຼະ ມັນລືມລັອກ ຕອນແລກມັນລັອກ. ໂອ້ຍ ເຄື່ອງມັນກໍປະໄວ້ຫັ້ນເລີຍ ບໍ່ຢ້ານເສຍຫຍັງເລີຍເນາະ. ໄປເຮົາກິນຕົ້ມໝີ່ບາດນີ້. ຄ່າທີ່ພັກລວມແທັກ ກົບຊິບອກລາຄາເທົ່ານີ້ທຸກຄົນ ຂຶ້ນໃຫ້ເບິ່ງ. ແພງເນາະ. ເຊີນ ເຮືອນຄົວຢູ່ຊັ້ນ. ກິນຕົ້ມໝີ່ທຸກຄົນ ໃນທີ່ສຸດ. ເຢ້ ເຂົາມີນ້ຳຮ້ອນໃຫ້ເນາະ. ຢາກກິນເຂົ້າປຽກ ກິນບໍ່ໄດ້ຊ້ຳ. ເອົາ ເຮົາຖ້າກ່ອນ ຕົ້ມແບບນີ້ເລີຍ ມີສ້ອມໃຫ້. ນີ້ທຸກຄົນ ໝີ່ ໂອ້ໂຫ ສຽງເພງມັນດັງເນາະ ກົບໜ້າຈະປິດສຽງລົບກວນ. ຂໍກິນໝີ່ກ່ອນ ມັນຄຳແລກ. ຕົ້ມຍຳກຸ້ງໂຄດແຊບເລີຍ. ໂອ້ ໂຊກູດທຸກຄົນ ໂຄດພໍ່ໂຄດແມ່ແຊບ. ໂອ້ ແຊບ ແຊບ ແຊບ. ດຽວກິນກ່ອນເນາະທຸກຄົນ. ກິນອີ່ມແລ້ວທຸກຄົນ ຟຣີອີກເນາະ ແລ້ວກໍມີນ້ຳດື່ມໃຫ້ກິນອີກ ຖືວ່າໂອເຄ. ເອົາ ເຈີກັນຄລິບໜ້າທຸກຄົນ. ຄລິບນີ້ກໍມາໂຮສເທວ ຖືວ່າມື້ນີ້ກົບໝົດໄປສ່ຳນີ້ ຄ່າໂຮສເທວກັບຄ່າແທັກ. ບາຍບາຍ ເຈີກັນຄລິບໜ້າທຸກຄົນ.